ທຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ, ວັນທະນານົບໄຫວ້, ຂະມາກົ້ມກາບການ. ຂໍໂອກາດຄູບາອາຈານ, ພະສົງສາມະເນນ, ກ່າວສິ່ງລະອັນພັນລະໜ້ອຍ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດໂຍມເໝິດສູ່ຜູ້ສູ່ຄົນ. ອະໂລຄະຍາ ປະລະມາ ລາພາ ສັນຕຸດທິ ປະລະມັງ ທະນັງ ວິສາສະ ປະລະມາ ຍາຕິ ນິບພານັງ ປະລະມັງ ສຸຂັງ. ພະສຳມາສຳພຸດທະເຈົ້າຕັດຄາຖານີ້ເອົາໄວ້ໃນຄຳພີຂຸດທະກະນິກາຍທຳມະບົດບອກວ່າ ອະໂລຄະຍາ ປະລະມາ ລາພາ ສັນຕຸດທິ ປະລະມັງ ທະນັງ ວິສາສະ ປະລະມາ ຍາຕິ ນິບພານັງ ປະລະມັງ ສຸຂັງ. ແປວ່າຈັ່ງໃດ? ຄວາມບໍ່ມີໂລກເປັນລາບຢ່າງຍິ່ງ, ຄວາມສັນໂດດເປັນຊັບຢ່າງຍິ່ງ, ຄວາມຄຸ້ນເຄີຍເປັນຍາດຢ່າງຍິ່ງ, ນິບພານເປັນສຸກຢ່າງຍິ່ງ. ພະພຸດທະເຈົ້າຕັດໄວ້ແບບນີ້. ຄວາມທີ່ບຸກຄົນບໍ່ມີໂລກໄພໄຂ້ເຈັບ, ບໍ່ມີພະຍາດບາດເຍົານີ້ນະ, ມັນປະເສີດຍິ່ງກວ່າລາບທີ່ໄດ້ມາຕ່າງໆ, ໄດ້ເງິນມື້ລະ 100 ລ້ານ, ໄດ້ລາບສັກກາລະມື້ລະຫຼາຍ, ກໍຍັງບໍ່ທໍ່ໄດ້ຄວາມບໍ່ມີໂລກ ເພິ່ນວ່າ. ເຮົາມາສັງເກດເບິ່ງຕາມຄວາມເປັນຈິງເນາະ, ຄົນໂດຍສ່ວນຫຼາຍກໍເສຍສຸຂະພາບ, ຍອມເສຍສຸຂະພາບເພື່ອໃຫ້ໄດ້ຊັບສົມບັດ, ໃຫ້ໄດ້ລາບມາ. ພໍບໍ່ດົນເທົ່າໃດ ເຂົາກໍຕ້ອງເສຍຊັບສົມບັດນັ້ນແຫຼະ, ເສຍລາບນັ້ນແຫຼະ ເພື່ອຮັກສາສຸຂະພາບ, ແມ່ນບໍ່? ຢາກໄດ້ສຸຂະພາບດີ ກໍຕ້ອງເສຍສະຫຼະຊັບສົມບັດ. ມີເງິນມີທອງຫຼາຍປານໃດກໍຕາມ, ຫາກຍັງເຈັບເປັນເອັນອຸ່ນ, ເຈັບປວດອອດໆແອດໆ, ບໍ່ຄ່ອຍສະບາຍ. ມີເງິນຫຼາຍກໍບໍ່ຄ່ອຍມີຄວາມສຸກ, ແມ່ນບໍ່? ບໍ່ຄ່ອຍມີຄວາມສຸກ. ສະນັ້ນ ເຮົາອາດຈະສັງເກດເຫັນໄດ້ນັ້ນແຫຼະ, ຫຼາຍໆຄົນເຂົາມີເງິນມີທອງ, ແຕ່ວ່າເຂົາບໍ່ຄ່ອຍສະບາຍ, ສຸຂະພາບບໍ່ຄ່ອຍດີ. ບາງເທື່ອເງິນທອງກໍບໍ່ໄດ້ໃຊ້ ບໍ່ໄດ້ສອຍ ໃຫ້ອຳນວຍຄວາມສະດວກຊ້ຳ, ຍ້ອນວ່າສຸຂະພາບບໍ່ດີ, ສຸຂະພາບບໍ່ແຂງແຮງ. ເພາະສະນັ້ນ ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ອະໂລຄະຍາ ປະລະມາ ລາພາ, ຄວາມບໍ່ມີໂລກນີ້ແຫຼະເປັນລາບຢ່າງຍິ່ງເລີຍ. ເຮົາໄດ້ຄວາມເປັນຜູ້ມີສຸຂະພາບພາລານາໄມດີ, ຊື່ວ່າເຮົາໄດ້ລາບອັນປະເສີດແລ້ວເດ້ ຍາດໂຍມເດ້. ເຖິງຈະບໍ່ໄດ້ມີເໝືອນຄົນອື່ນ, ເຖິງຈະບໍ່ໄດ້ລາບເໝືອນກັບຄົນອື່ນ, ແຕ່ວ່າພວກເຮົາມີສຸຂະພາບພາລານາໄມດີ, ມີຮ່າງກາຍແຂງແຮງ, ກໍຊື່ວ່າພວກເຮົາໄດ້ລາບແລ້ວນະ. ຄືແມ່ຕູ້ທອງໃບນີ້ແຫຼະນີ້, ເອົາລາບມາໃຫ້ລາວຫຼາຍປານໃດກໍຢ່ານີ້, ຍ່າງກໍຊິຍ່າງບໍ່ໄດ້ແລ້ວນີ້ເນາະ, ນັ່ງກໍນັ່ງບໍ່ໄດ້ແລ້ວ. ເອົາອັນໃດດີແມ່ຕູ້? ເອົາລາບ ຫຼືວ່າຢາກໄດ້ສຸຂະພາບ? ຢາກໄດ້ສຸຂະພາບ. ສະນັ້ນສຸຂະພາບຈຶ່ງສຳຄັນ. ຕອນທີ່ເຮົາຍັງບໍ່ທັນເຈັບເປັນເອັນອຸ່ນນີ້ນະ, ເຮົາກໍບອກໄດ້ວ່າ ເຈັບກະຢ່ານະ ຂໍໃຫ້ໄດ້ເງິນ, ປວດກະຢ່າ ຂໍໃຫ້ໄດ້ເງິນ, ແມ່ນບໍ່ແມ່ຕູ້? ບາດມັນເຈັບ ບາດມັນປວດມາແທ້ໆແລ້ວ ໂອ້ຍ ບໍ່ໄດ້ກໍບໍ່ເອົາ, ໃຫ້ສຸຂະພາບດີກໍພໍ, ແມ່ນບໍ່? ໃຫ້ສຸຂະພາບດີກໍພໍເນາະ. ພະອົງເລີຍໄດ້ຕັດໄວ້ແບບນີ້. ສັນຕຸດທິ ປະລະມັງ ທະນັງ, ຄວາມສັນໂດດນັ້ນແຫຼະເປັນຊັບຢ່າງຍິ່ງເລີຍ. ຄວາມສັນໂດດເປັນຊັບຢ່າງຍິ່ງ. ສັນໂດດແນວໃດລະ? ສັນໂດດໝາຍຄວາມວ່າແນວໃດ? ພໍ ພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້, ເອີ້ນວ່າສັນໂດດເນາະ. ມັນເປັນຊັບຍິ່ງກວ່າຊັບ. ຫາກເຮົາໄດ້ສິ່ງໃດມາກໍຕາມ, ເຮົາບໍ່ຍິນດີ ບໍ່ພໍໃຈວ່າມັນຕ້ອງໄດ້ຍິ່ງກວ່ານີ້ອີກ, ມັນຕ້ອງມີຍິ່ງກວ່ານີ້ອີກ, ທຸກແລ້ວໃດ໋ຕຸ, ທຸກແລ້ວ ເພາະບໍ່ພໍ. ແຮ່ງມີແຮ່ງໄດ້ຫຼາຍ ແຮ່ງຢາກໄດ້ເພີ່ມກະແຮ່ງເໝືອນກັບຄົນທຸກເພີ່ມ, ແມ່ນບໍ່? ໂຫຍຫາສິ່ງທີ່ຍັງບໍ່ໄດ້ມາໃຫ້ຍິ່ງຂຶ້ນໄປກວ່າຫັ້ນ, ທຸກ. ມີຍາດໂຍມບາງຄົນໄດ້ເງິນມື້ລະຫຼາຍສິບລ້ານ, ແຕ່ວ່າບໍ່ພໍໃຈ, ມັນຕ້ອງໄດ້ຍິ່ງກວ່ານີ້. ມື້ໃດກວດສອບບັນຊີບໍ່ໄດ້ຮອດ 50-60 ລ້ານລະ ໃຈບໍ່ດີແມ່ຕຸ. ບາດເຂົາເຈົ້າໄປຫາຜັກຫາໜໍ່ ເຂົາໄດ້ຂາຍມື້ລະ 20,000 ກີບ 30,000 ກີບ, ໂອ້ຍ ເຂົາດີອົກດີໃຈ, ເຂົາລະລວຍກວ່າຄົນລວຍອີກເນາະແມ່ຕຸເນາະ. ເຂົາພໍໃຈໃນສິ່ງທີ່ເຂົາມີຫັ້ນນະ. ສະນັ້ນ ຄວາມພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້, ຄວາມສັນໂດດນີ້ນະ ມັນເປັນຍິ່ງກວ່າຊັບ. ຍາດໂຍມເອົາໄປໃຊ້ໄດ້ເລີຍໄດ໋ນີ້. ສະພາບຄອບຄົວຄືກັນ. ສົມມຸດວ່າເຮົາກະສັນໂດດໃນບຸດໃນພັນລະຍາຂອງຕົນເນາະ, ມີພັນລະຍາຜູ້ນີ້ກະສັນໂດດ, ບໍ່ສະແຫວງຫາໃຫ້ຍິ່ງໆຂຶ້ນໄປ. ພັນລະຍາຄືກັນ, ມີສາມີສ່ຳນີ້ແຫຼະ ກະສັນໂດດພໍໃຈໃນສິ່ງທີ່ມີ, ກະບໍ່ສະແຫວງຫາໃຫ້ຍິ່ງໆຂຶ້ນໄປ. ຄອບຄົວກໍບໍ່ຕ້ອງທະເລາະເບາະແວ້ງກັນ ແມ່ນບໍ່ແມ່ຕຸ? ຄອບຄົວກໍບໍ່ຕ້ອງທະເລາະເບາະແວ້ງກັນ, ຄວາມສຸກມັນກໍເກີດຂຶ້ນ. ສະນັ້ນ ຄວາມສັນໂດດນີ້ແຫຼະເປັນຊັບຢ່າງຍິ່ງ. ອັນນີ້ສຳລັບຍາດໂຍມເດ້. ສຳລັບບັນພະຊິດແຮ່ງສຳຄັນເດ້. ສຳລັບບັນພະຊິດແຮ່ງສຳຄັນ, ເພາະວ່າບັນພະຊິດນີ້ນະ ອອກຈາກເຮືອນມາກະມີຄວາມປະສົງຄວາມສັນໂດດນີ້ແຫຼະແມ່ຕຸ. ຢາກໄດ້ຄວາມມັກນ້ອຍສັນໂດດ, ຢາກໄດ້ຄວາມພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້ ແລະ ມັນມີຄວາມສຸກ. ມັນບໍ່ຈຳເປັນຕ້ອງມີລາບສັກກາລະຄຳລະສັນລະເສີນ, ບໍ່ຈຳເປັນຕ້ອງໄດ້ເງິນໄດ້ທອງ ໄດ້ສິ່ງທີ່ມາອຳນວຍຄວາມສະດວກຕ່າງໆ ຫຼວງຫຼາຍຄືຄົນອື່ນດອກ. ຄັນມັນພໍໃຈໃນສິ່ງທີ່ຕົນເອງມີ, ຍິນດີໃນສິ່ງທີ່ຕົວເອງໄດ້ນີ້ນະ, ມັນມີຄວາມສຸກຫຼາຍເດ້ແມ່ຕຸ ສະມະນະນີ້ ມັນມີຄວາມສຸກຫຼາຍ ແລະກະມີໂທດໜ້ອຍລົງພ້ອມເດ້, ມີໂທດໜ້ອຍລົງ. ພະຜູ້ມີພະພາກເຈົ້າໄດ້ຕັດພະສູດສູດໜຶ່ງໄວ້ໃນຄຳພີຂຸດທະກະນິກາຍ ອິຕິວຸດຕະກະ. ພະອົງບອກວ່າ ພິກຂຸທັງຫຼາຍ, ປັດໄຈທີ່ເລັກນ້ອຍ ຫາໄດ້ງ່າຍ ແລະ ບໍ່ມີໂທດສີ່ປະການນີ້. ສີ່ປະການມີຫຍັງແດ່? ພິກຂຸທັງຫຼາຍ, ໃນບັນດາຈີວອນ, ຜ້າບັງສະກຸນນີ້ແຫຼະ ເລັກນ້ອຍ ຫາໄດ້ງ່າຍ ບໍ່ມີໂທດ. ໃນບັນດາອາຫານ, ໃນບັນດາບິນທະບາດ, ບິນທະບາດທີ່ຫາມາດ້ວຍລຳແຂ້ງນີ້ແຫຼະ ເລັກນ້ອຍ ຫາໄດ້ງ່າຍ ບໍ່ມີໂທດ. ໃນບັນດາເສນາສະນະ, ຮົ່ມໄມ້ນີ້ແຫຼະ ເປັນປັດໄຈເລັກນ້ອຍ ຫາໄດ້ງ່າຍ ບໍ່ມີໂທດ. ໃນບັນດາຄີລະນະ, ເພສັດບໍລິຂານອັນເກື້ອກູນແກ່ຄົນໄຂ້, ນ້ຳມູດເນົ່າ, ຢາດອງດ້ວຍນ້ຳມູດເນົ່ານັ້ນ ເປັນປັດໄຈເລັກນ້ອຍ ຫາໄດ້ງ່າຍ ແລະ ບໍ່ມີໂທດ. ພະສຳມາສຳພຸດທະເຈົ້າຊີ້ໃຫ້ພິກຂຸເຫັນວ່າ ປັດໄຈສີ່ນີ້ນະ, ຜ້າບັງສະກຸນຊື່ວ່າເປັນຂອງເລັກນ້ອຍ ຫາໄດ້ງ່າຍ ບໍ່ມີໂທດ. ໄປເກັບເອົາຕາມປ່າສົງປ່າຊ້າ, ເກັບເອົາຕາມກອງຂີ້ເຫຍື້ອ ແມ່ນບໍ່ແມ່ຕຸ? ເກັບເອົາຕາມຖະໜົນຫົນທາງ, ເກັບເອົາຕາມສະຖານທີ່ຕ່າງໆທີ່ເຂົາສະຫຼະຖິ້ມແລ້ວນັ້ນ, ມາຕັດ ມາຫຍິບ ມາໃຊ້ ມາສອຍ, ເປັນຂອງເລັກນ້ອຍແມ່ນບໍ່? ບໍ່ຕ້ອງສະແຫວງຫາຫຼາຍເລີຍ, ຫາໄດ້ງ່າຍພ້ອມ. ເປັນຫຍັງຈຶ່ງບອກວ່າຫາໄດ້ງ່າຍ? ມັນບໍ່ຕ້ອງເສຍເວລາໄປຊື້ໄປຫາແບບອື່ນເນາະ, ໄປເຫັນບ່ອນໃດ ມັນມີຈີວອນຂາດໆ ມີຜ້າຂາດ ເຂົາກໍເກັບມາ ແລ້ວກໍເອົາມາລວມກັນ. ສະໄໝກ່ອນເພິ່ນເຮັດແບບນີ້ແມ່ຕຸ, ເພິ່ນເຂົ້າໄປປ່າຊ້າ, ພໍໄປຮອດປ່າຊ້າແລ້ວກໍຈະໄປຊອກເບິ່ງຊາກສົບຕ່າງໆ. ຊາກສົບບາງຄົນກໍມັນດົນແລ້ວເນາະຕຸເນາະ, ມັນກໍເປື່ອຍກໍເນົ່າ. ຜ້າທີ່ເອົາໄປຫໍ່ສົບ ມັນກໍເນົ່າຕາມເດ້. ເພິ່ນກໍໄປດຶງອອກມາ ເອີ້ນວ່າຊັກບັງສະກຸນ, ດຶງອອກມາຈາກຊາກສົບ. ສ່ວນໃດທີ່ມັນເນົ່າມັນເປື່ອຍແລ້ວກໍສີກຖິ້ມ, ສ່ວນໃດທີ່ມັນຍັງໃຊ້ໄດ້ກໍເກັບເອົາໄວ້. ໄປເຂົ້າປ່າຊ້າໃໝ່ ກໍເກັບຢູ່ບ່ອນໃໝ່ມາເພີ່ມມາເຕີມກັນ. ອ້າວ ພຽງພໍແກ່ການຫຍິບສະບົງແລ້ວກໍໄປຫຍິບ, ພຽງພໍແກ່ການຫຍິບຈີວອນແລ້ວກໍໄປຫຍິບ. ມັນບໍ່ມີໂທດ ປັດໄຈເຫຼົ່ານີ້ນະ. ມັນບໍ່ມີໂທດເນາະ. ບິນທະບາດຄືກັນ, ບິນທະບາດດ້ວຍລຳແຂ້ງຂອງຕົວເອງ, ໄດ້ອາຫານອັນໃດມາກະບໍລິໂພກອາຫານອັນນັ້ນໄປ, ສ່ຳທີ່ໄດ້ມານັ້ນ. ມັນກະບໍ່ຕ້ອງສະແຫວງຫາອັນອື່ນໃຫ້ມັນມີທຸກ ແມ່ນບໍ່ແມ່ຕຸ? ບາງຄົນ ໂອ້ຍ ໄດ້ສ່ຳນີ້ບໍ່ພໍເດ້ນີ້, ມັນຕ້ອງໄດ້ອາຫານທີ່ດີກວ່ານີ້ເດ້ນີ້. ຄັນບໍ່ໄດ້ອາຫານທີ່ດີກວ່ານີ້ນີ້ ທຸກເລີຍເດ້ຕຸ ແມ່ນບໍ່? ທຸກບໍ່? ອ້າວ ຢູ່ວັດປ່ານາຂາມ ສົມມຸດເນາະ, ຢູ່ວັດເຮົານີ້ນະ ແມ່ຕູ້ຕຳແຈ່ວໃຫ້ກິນ, ຄັນຢາກໄດ້ຢ່າງອື່ນກວ່າແຈ່ວ ທຸກບໍ່ນີ້? ທຸກເລີຍເນາະ. ມື້ໃດກໍຕຳແຈ່ວ ມື້ໃດກໍຕຳໝາກຫຸ່ງຢູ່ຫັ້ນແຫຼະ. ອ້າວ ບໍ່ກິນແບບນີ້ຈະກິນແບບໃດລະເນາະ? ກໍຕາມທີ່ເຂົາຫາມາໄດ້ນະ, ໄດ້ສ່ຳໃດກໍບໍລິໂພກສ່ຳຫັ້ນແຫຼະ. ຄັນເຮົາປາດຖະໜາຍິ່ງຂຶ້ນກວ່ານີ້ໄປເດ, ຄັນບໍ່ໄດ້ດັ່ງຫວັງເປັນໃດແມ່ຕຸ? ທຸກເນາະ, ທຸກລະໄດ໋, ທຸກ. ຄືກັນເລີຍ, ທີ່ຢູ່ອາໄສ, ຢາກໄດ້ກຸຕິວິຫານຫຼັງດີໆງາມໆ, ບໍ່ໄດ້ດັ່ງໃຈກໍທຸກອີກ. ມັນຕ້ອງສະແຫວງຫາແມ່ນບໍ່? ສະແຫວງຫາກໍຕ້ອງປະກອບທຸກໃຫ້ເກີດຂຶ້ນອີກ. ສະນັ້ນ ເພິ່ນເລີຍບອກວ່າ ຮົ່ມໄມ້ນັ້ນແຫຼະ ເປັນປັດໄຈເລັກນ້ອຍ, ຫາໄດ້ງ່າຍ ແລະ ບໍ່ມີໂທດ ແລະ ຢາຮັກສາໂລກ. ບາດນີ້ ຢາຮັກສາໂລກກໍຄືນ້ຳມູດເນົ່າ, ນ້ຳມູດກໍຄືນ້ຳປັດສາວະ. ແຕ່ສະໄໝກ່ອນຫັ້ນນະ ເພິ່ນຈະໃຊ້ປັດສາວະຂອງງົວ, ເອົານ້ຳປັດສາວະງົວນີ້ນະມາດອງນ້ຳໃຫ້ເປັນຢາຂຶ້ນມາ. ອາດຈະໝາກຄຳປ້ອມບໍ, ໝາກສົ້ມມໍບໍ, ຢາອີ່ຫຍັງຢ່າງໃດຢ່າງໜຶ່ງເອົາໄປດອງເນາະ, ຫຼືແມ້ແຕ່ນ້ຳປັດສາວະໂຕເອງກະເອີ້ນວ່ານ້ຳມູດເນົ່າໄດ້ຄືກັນ, ສາມາດນຳມາບໍລິໂພກ. ສະໄໝກ່ອນນີ້ອາຈານບໍລິໂພກຊຸມື້ເລີຍເດ້. ສັນນ້ຳປັດສາວະໂຕເອງຊຸມື້. ຕື່ນຂຶ້ນມາແລ້ວກະໄປຖ່າຍ, ໄປດື່ມນ້ຳກ່ອນເດ້, ດື່ມນ້ຳອອກໄປແລ້ວກະຖ່າຍປັດສາວະອອກ, ກະເອົາສ່ວນທີ່ມັນບໍ່ໄດ້ເຂັ້ມຂຸ້ນໂພດເນາະ, ແລ້ວກະມາບໍລິໂພກ, ມາບໍລິໂພກເຂົ້າໄປ. ບໍ່ຄ່ອຍປ່ວຍເວີຍຕອນນັ້ນນະແມ່ຕຸ. ຫຼາຍປີເລີຍເດ້, ບໍ່ຄ່ອຍປ່ວຍ, 3-4 ປີເຮັດແບບນັ້ນ. ຜ່ານມາຢູ່ລາວນັ້ນບໍ່ຄ່ອຍໄດ້ສັນນ້ຳປັດສາວະໂຕເອງ, ແລ້ວປ່ວຍດຸໆ, ໄດ້ບໍລິໂພກ, ໄດ້ກິນຢາຢູ່ຕະຫຼອດ, ໄດ້ໄປຫາຢາຫຼວງມາກິນຫັ້ນເນາະ. ອັນຊັ້ນລອງເບິ່ງເດີ, ພໍ່ແມ່ຂາວຄືກັນເດີ, ຄູບາອາຈານຄືກັນ, ລອງສັນນ້ຳປັດສາວະຂອງຕົວເອງ, ສັນຊຸມື້ ຊຸມື້ ຊຸມື້ເລີຍ. ມັນເປັນຢາຊັ້ນເລີດເດ້ນີ້ເດ້. ບໍ່ຕ້ອງໄປຫາໝໍເດີ, ແຕ່ງລິນ, ສັນນ້ຳປັດສາວະຕົວເອງເປັນຢາ, ເປັນຢາດີເນາະ. ພະອົງໄດ້ບອກວ່ານີ້ແຫຼະ ປັດໄຈສີ່ຢ່າງນີ້, ພິກຂຸທັງຫຼາຍ, ເຮົາຕະຖາຄົດກ່າວທຳໃດໆກໍຕາມ ວ່າເປັນທຳອັນເປັນອົງປະກອບແຫ່ງຄວາມເປັນສະມະນະ. ປັດໄຈສີ່ຢ່າງນີ້ແຫຼະ ເລັກນ້ອຍຫາໄດ້ງ່າຍ ບໍ່ມີໂທດນີ້ແຫຼະ. ຄວາມເປັນຜູ້ສັນໂດດໃນປັດໄຈເຫຼົ່ານີ້ນີ້ເປັນທຳອັນເປັນເຄື່ອງປະກອບຂອງຄວາມເປັນສະມະນະ. ຖ້າຫາກວ່າສະມະນະບໍ່ມັກນ້ອຍ ບໍ່ສັນໂດດນີ້ນະ, ເອີ້ນວ່າສະມະນະທຽມແມ່ຕຸ. ຄວາມເປັນສະມະນະບໍ່ມີ ແລະ ຈະປະສົບທຸກພ້ອມ. ພະຜູ້ມີພະພາກເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ທຸກຂອງສະມະນະມີຢູ່ຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ, ຄວາມບໍ່ສັນໂດດໃນຈີວອນຕາມມີຕາມໄດ້. ສອງ, ຄວາມບໍ່ສັນໂດດໃນອາຫານບິນທະບາດຕາມມີຕາມໄດ້. ສາມ, ຄວາມບໍ່ສັນໂດດໃນເສນາສະນະຕາມມີຕາມໄດ້. ສີ່, ຄວາມບໍ່ສັນໂດດໃນຄີລະນະເພສັດບໍລິຂານຕາມມີຕາມໄດ້. ຫ້າ, ຄວາມບໍ່ຍິນດີໃນການປະພຶດພົມມະຈັນ. ນີ້ແຫຼະ ພິກຂຸທັງຫຼາຍ, ຄວາມທຸກຂອງສະມະນະຫ້າປະການນີ້. ຫາກວ່າສະມະນະບໍ່ມີຄວາມສັນໂດດເສຍແລ້ວ ທຸກແນ່ນອນ, ພະພຸດທະເຈົ້າເວົ້າ ຮັບປະກັນເລີຍ. ບໍ່ສັນໂດດໃນຈີວອນຕາມທີ່ມີທີ່ໄດ້. ໝູ່ຖວາຍຈີວອນແບບນີ້ ເນື້ອແບບນີ້ ຢາກໄດ້ໃຫ້ຍິ່ງໆຂຶ້ນໄປ. ດຽວກໍຕ້ອງແລະເຮັດວິທີການທີ່ຈະໃຫ້ໄດ້ມາ ແມ່ນບໍ່? ຕ້ອງສະແຫວງຫາ, ບາງເທື່ອຕ້ອງປະຈົບປະແຈງຍາດໂຍມກໍມີເດ້ແມ່ຕູ້. ບາງເທື່ອຕ້ອງໄປຮັບໃຊ້ຄາລະວາດຍາດໂຍມກໍມີ, ໃຫ້ເຂົາເຫຼື້ອມໃສ, ໃຫ້ເຂົາສັດທາ, ໃຫ້ເຂົາເອົາປັດໄຈມາຖວາຍ. ບາງເທື່ອຕ້ອງເຮັດຜິດສິນຜິດທຳເພື່ອໃຫ້ໄດ້ຈີວອນນັ້ນມາ. ທຸກບໍ່ແບບນີ້? ອາຈານແກ່ນທຸກບໍ່ ອາຈານແກ່ນ? ເວລາທີ່ເຮົາບໍ່ສັນໂດດນີ້ ທຸກເນາະ. ອາດຕະມາກໍວ່າທຸກຄືກັນນັ້ນແຫຼະ. ຄັນເຮົາບໍ່ສັນໂດດຂຶ້ນມາ ໄດ້ມາແລ້ວບໍ່ພໍໃຈ ເລີ່ມທຸກແລ້ວ. ບິນທະບາດຄືກັນ ໄດ້ບິນທະບາດສ່ຳນີ້ມາ ບໍ່ພໍໃຈ ຕ້ອງການຢາກໄດ້ຍິ່ງໆຂຶ້ນໄປ ຫຼືສິ່ງທີ່ດີກວ່າເກົ່າ ມັນເລີ່ມທຸກແລ້ວເດ້. ເຮັດຈັ່ງໃດເນາະ ເຂົາຊິຖວາຍອາຫານດີໆຂຶ້ນ? ຕ້ອງປະຈົບປະແຈງເຂົາແບບໃດ? ຕ້ອງໄປຮັບໃຊ້ເຂົາແບບໃດ? ບາງທີກໍຕ້ອງຜິດສິນຜິດທຳ ເພື່ອໃຫ້ໄດ້ບິນທະບາດມາ. ໂອ້ ເປັນໄປໄດ້ຂະໜາດນັ້ນເດ້ຕູ້ເອີຍ ຄວາມບໍ່ສັນໂດດນີ້ນະ. ເສນາສະນະທີ່ຢູ່ອາໄສຄືກັນ, ຄີລະນະເພສັດບໍລິຂານຄືກັນ. ຫາກເຮົາບໍ່ສັນໂດດ, ບໍ່ພໍໃຈໃນສິ່ງທີ່ມີ, ບໍ່ຍິນດີໃນສິ່ງທີ່ໄດ້, ຈັ່ງໃດເຮົາກໍທຸກ, ບໍ່ມີຄວາມສຸກດອກ. ເມື່ອບໍ່ມີຄວາມສຸກເຮັດຈັ່ງໃດລະ? ຢາກໜີແດ່ບາດນີ້, ໜີກ່ອນ. ຢູ່ສະຖານທີ່ນີ້, ຢູ່ອາວາດນີ້, ຢູ່ວັດນີ້, ຢູ່ບ້ານນີ້, ເມືອງນີ້ ລຳບາກໂພດ ແມ່ນບໍ່ ແມ່ຕູ້ທອງໃບ? ມັນກໍຢາກຈະໜີ, ໜີໄປໜີມາ ແລ້ວຢູ່ໃສລະບາດນີ້? ຢູ່ໃນເມືອງໃຫຍ່ພຸ້ນແຫຼະ, ໄປຢູ່ໃນເມືອງໃຫຍ່. ເມື່ອຄວາມສັນໂດດບໍ່ມີ ໄປຫາບ່ອນທີ່ມີປັດໄຈ. ພະພຸດທະເຈົ້າບອກວ່າ ນີ້ເປັນຄວາມເລາະເລືອນເສື່ອມສູນຂອງພະສັດທຳນຳເດ້. ເປັນຄວາມເລາະເລືອນເສື່ອມສູນຂອງພະສັດທຳ, ເປັນຄວາມບໍ່ມັກນ້ອຍບໍ່ສັນໂດດນີ້. ໜີໄປ ໜີໄປ ແມ່ຕູ້ ເຊັກ ບໍ່ຢາກປະພຶດພົມມະຈັນແລ້ວ, ລຳບາກໂພດ ເປັນພະສົງຂອງເຂົາເຈົ້ານີ້ນະ. ອາຫານກໍໄດ້ກິນແຕ່ພໍປະມານ, ຈີວອນກໍໄດ້ນຸ່ງແຕ່ພໍປະມານ, ທີ່ຢູ່ອາໄສກໍພໍປະມານ, ຄີລະນະເພສັດບໍລິຂານກໍພໍປະມານ. ໜີດີກວ່າ, ສິກຂາລາເພດໄປດີກວ່າ, ບໍ່ຍິນດີໃນການປະພຶດພົມມະຈັນ. ທຸກບໍ່ລະ? ໄປຖາມເດີ ຄູບາອາຈານແຕ່ລະອົງ ແຕ່ລະອົງ ທຸກເຮັງຂອງສະມະນະແນວໃດ? ທຸກເຮັງຂອງຄູບາອາຈານ ຢາກສິກ ແມ່ຕູ້ເອີຍ. ມັນເກີດມາຈາກຫຍັງລະ? ເກີດມາຈາກຄວາມບໍ່ພໍໃຈໃນສິ່ງທີ່ມີ, ບໍ່ຍິນດີໃນສິ່ງທີ່ໄດ້ເນາະ. ພະພຸດທະເຈົ້າຈຶ່ງເວົ້າໄວ້ ເຮົາກ່າວຄວາມຍິນດີພໍໃຈໃນສິ່ງທີ່ມີ, ໃນສິ່ງທີ່ໄດ້, ໃນປັດໄຈທັງຫຼາຍນີ້ນະ, ຄວາມສັນໂດດພໍໃຈໃນປັດໄຈທັງຫຼາຍ, ເຮົາກ່າວວ່າເປັນທຳອັນເປັນອົງປະກອບຂອງຄວາມເປັນສະມະນະ. ເຈົ້າຈະເປັນສະມະນະທີ່ສົມບູນແບບບໍ່ໄດ້ໃດ໋. ເຈົ້າຈະເປັນສະມະນະທີ່ດີບໍ່ໄດ້ ຫາກເຈົ້າບໍ່ມີຄວາມມັກນ້ອຍ, ບໍ່ມີຄວາມສັນໂດດເລີຍ. ນີ້ເປັນຄວາມທຸກຂອງສະມະນະຢ່າງໜຶ່ງ. ຕົງກັນຂ້າມນີ້ລະ ພະອົງກໍຕັດວ່າ ພິກຂຸທັງຫຼາຍ, ຄວາມສຸກຂອງສະມະນະຫ້າປະການນີ້, ຫ້າປະການມີຫຍັງແດ່? ໜຶ່ງ, ຄວາມຍິນດີພໍໃຈໃນຈີວອນຕາມມີຕາມໄດ້. ສອງ, ຄວາມຍິນດີໃນບິນທະບາດຕາມມີຕາມໄດ້. ສາມ, ຄວາມຍິນດີໃນເສນາສະນະຕາມມີຕາມໄດ້. ສີ່, ຄວາມຍິນດີໃນຄີລະນະເພສັດບໍລິຂານຕາມມີຕາມໄດ້. ຫ້າ, ຄວາມຍິນດີໃນການປະພຶດພົມມະຈັນ. ພິກຂຸທັງຫຼາຍ, ຄວາມສຸກຂອງສະມະນະມີຫ້າປະການນີ້ແຫຼະ. ໄດ້ຈີວອນມາສ່ຳໃດຍິນດີສ່ຳຫັ້ນ, ທຸກມັນເກີດຂຶ້ນບໍ່? ຄວາມຄັບແຄ້ນໃຈມັນເກີດບໍ່? ບໍ່ ແມ່ນບໍ່? ບໍ່ນ້ອຍເນື້ອ, ບໍ່ຕ່ຳໃຈ, ບໍ່ໂກດ, ບໍ່ຂັດ, ບໍ່ເຄືອງອີ່ຫຍັງເລີຍ. ຍິນດີພໍໃຈໃນບິນທະບາດຕາມມີຕາມໄດ້, ຈີວອນ, ບິນທະບາດ, ຄີລະນະເພສັດບໍລິຂານ, ທີ່ຢູ່ອາໄສຕ່າງໆ, ມັນຍິນດີຕາມມີຕາມໄດ້ນັ້ນ, ມັນກໍບໍ່ມີຄວາມໂກດ, ບໍ່ມີຄວາມຂັດເຄືອງ. ເມື່ອບໍ່ມີຄວາມໂກດ, ບໍ່ມີຄວາມບໍ່ພໍໃຈ, ບໍ່ມີຄວາມຂັດເຄືອງແລ້ວ, ມັນກໍຍິນດີໃນການປະພຶດພົມມະຈັນ. ມັນຈະມີຫຍັງອີກທີ່ເປັນຄວາມສຸກຂອງສະມະນະທີ່ຍິ່ງກວ່າຄວາມມັກນ້ອຍສັນໂດດນີ້? ບໍ່ມີເລີຍ. ຄັນຄວາມມັກນ້ອຍສັນໂດດມີ, ຄວາມເປັນສະມະນະມັນກໍດີຂຶ້ນ, ສະມະຖະກໍຕາມ, ວິປັດສະນາກໍຕາມ, ມັນກໍດີຂຶ້ນ. ມັກຜົນນິບພານມັນກໍເກີດຂຶ້ນໄດ້ສຳລັບບຸກຄົນຜູ້ ຜູ້ມີຄວາມສັນໂດດ. ເຮົາໄປເບິ່ງແມ ໃນຄາຖາວັດຖຸ ໃນຄາຖາວັດຖຸເພິ່ນເອົາຫຍັງຂຶ້ນກ່ອນ? ຄວາມມັກນ້ອຍ ຄວາມສັນໂດດຂຶ້ນກ່ອນແມ່ນບໍ່? ຄາຖາວັດຖຸ 10 ປະການນີ້ນະ ຄວາມມັກນ້ອຍ ຄວາມສັນໂດດ ເພິ່ນເອົາມາໄວ້ກ່ອນເລີຍ ເພາະມັນເປັນເຫດໃຫ້ສະມະນະມີຄວາມຜາສຸກ. ຄັນເຮົາບໍ່ມີຄວາມມັກນ້ອຍ ບໍ່ມີຄວາມສັນໂດດແລ້ວ ຢູ່ໃສມັນກະທຸກເດ້ ຢູ່ໃສມັນກະທຸກ ໄປຢູ່ບ່ອນໃດມັນກະທຸກ ບໍ່ພໍໃຈຫັ້ນນະ ບໍ່ພໍໃຈໃນສິ່ງທີ່ມີ ບໍ່ຍິນດີໃນສິ່ງທີ່ໄດ້. ອັນນີ້ກໍຝາກໄວ້ເດີ ຄູບາອາຈານຄືກັນ ຍາດໂຍມຄືກັນ. ຖ້າຫາກເຮົາບໍ່ມີຄວາມມັກນ້ອຍສັນໂດດ ຄວາມເປັນສະມະນະຂອງພວກເຮົາຈະບໍ່ງົດງາມ ແລະກະຄວາມສຸກມັນຈະບໍ່ເກີດຂຶ້ນ. ເຮົາຕ້ອງພະຍາຍາມເຮັດຄວາມສັນໂດດໃຫ້ເກີດຂຶ້ນເລື້ອຍໆ. ຄັນຄວາມສັນໂດດ ຄວາມມັກນ້ອຍມັນເກີດຂຶ້ນຢູ່ເລື້ອຍໆນີ້ ຄວາມສຸກມັນຫຼາຍຂຶ້ນເນາະ. ພະສຳມາສຳພຸດທະເຈົ້າເລີຍຕັດໃນຄາຖານີ້ວ່າ ສັນຕຸດຖິປະລະມັງທະນັງ ວິດສາສະປະລະມາຍາຕີ. ຄວາມຄຸ້ນເຄີຍເປັນຍາດຢ່າງຍິ່ງ. ຄວາມສະໜິດສະໜົມຄຸ້ນເຄີຍ ຄວາມລຶ້ງແກ່ນກັນນີ້ນະ ມັນເປັນຍິ່ງກວ່າຍາດ ເພິ່ນວ່າ. ຄືພວກເຮົາມາຢູ່ນຳກັນ ເຮົາກໍບໍ່ໄດ້ແມ່ນພີ່ນ້ອງທີ່ຄານອອກມາຈາກທ້ອງແມ່ດຽວກັນດອກ, ແຕ່ວ່າບາງຄົນມາຈາກຕ່າງບ້ານຕ່າງເມືອງ ຕ່າງພໍ່ຕ່າງແມ່ ຕ່າງຕະກູນ ມາຢູ່ນຳກັນແລ້ວເອື້ອເຟື້ອກັນ ອະນຸເຄາະກັນ ສະໜິດສະໜົມຄຸ້ນເຄີຍກັນ ມັນກໍຮັກແພງກັນໄດ້ ຮັກແພງກັນຍິ່ງກວ່າຍາດພີ່ນ້ອງພຸ້ນຊ້ຳ ແມ່ນບໍ່? ຍາດພີ່ນ້ອງບາງຄົນແມ່ຕູ້ ພີ່ນ້ອງຊັ້ນຈຳເລີຍ ແຕ່ບໍ່ຄ່ອຍສະໜິດ ບໍ່ຄ່ອຍສະໜົມກັນເລີຍ ບໍ່ຄ່ອຍໄດ້ຊ່ວຍເຫຼືອເກື້ອກູນກັນເລີຍ ມັນກໍເໝືອນບໍ່ແມ່ນພີ່ນ້ອງ ແມ່ນບໍ່? ເຄີຍໄດ້ຍິນບໍ່ ຜູ້ເຖົ້າບູຮານເພິ່ນວ່າ ພີ່ນ້ອງບໍ່ເຫັນໜ້າ 3 ປີເປັນອື່ນ ເຄີຍໄດ້ຍິນບໍ່ຕຸ? ພີ່ນ້ອງບໍ່ເຫັນໜ້າ 3 ປີເປັນອື່ນ ເພິ່ນວ່າ ເພາະບໍ່ຄຸ້ນເຄີຍເນາະ ບໍ່ໄດ້ເຫັນ ບໍ່ໄດ້ພົບ ບໍ່ໄດ້ພໍ້ ບໍ່ໄດ້ຄຸກຄີກັນ ບໍ່ໄດ້ຊ່ວຍເຫຼືອກັນ ແລ້ວກະມັນກໍເປັນອັນວ່າບໍ່ຄຸ້ນເຄີຍ. ເມື່ອບໍ່ຄຸ້ນເຄີຍ ເຖິງເປັນຍາດກໍເໝືອນບໍ່ແມ່ນຍາດ. ຕົງກັນຂ້າມບາດນີ້ ພວກເຮົາຢູ່ນຳກັນ ສະໜິດສະໜົມຄຸ້ນເຄີຍກັນ ມັນກໍຮັກແພງກັນ ລຶ້ງແກ່ນກັນ ກໍເປັນເໝືອນຍາດພີ່ນ້ອງແມ່ນບໍ່? ບາງຄົນນີ້ເສຍສະຫຼະຊັບສົມບັດເພື່ອກັນແລະກັນໄດ້ ທັງໆທີ່ບໍ່ແມ່ນພີ່ນ້ອງກັນເລີຍ. ບາງຄົນນີ້ນະ ໂອ້ຍ ໝູ່ຕ້ອງໄດ້ຜ່າຕັດ ຕ້ອງໄດ້ອະໄວຍະວະໄປປະກອບເຂົ້າໄປໄດ້ ໄດ້ໝາກໄຂ່ຫຼັງເຂົ້າໄປໄດ້ ຍອມເສຍສະຫຼະຂອງຕົວເອງໃຫ້. ບໍ່ແມ່ນຍາດພີ່ນ້ອງກັນດອກ ແຕ່ຄວາມຄຸ້ນເຄີຍ ຄວາມຄຸ້ນເຄີຍຈຶ່ງເປັນຍິ່ງກວ່າຍາດ ເປັນຍາດຢ່າງຍິ່ງ ເພິ່ນ. ແຕ່ຄວາມຄຸ້ນເຄີຍ ຄວາມສະໜິດສະໜົມນີ້ນະ ມັນຈະຮັກຈະແພງກັນໄດ້ກໍຕ້ອງມີຄວາມເມດຕາປານີ ມີຄວາມກະລຸນາຕໍ່ກັນເນາະ ໃຫ້ມີພົມວິຫານຕໍ່ກັນ ຢູ່ນຳກັນໃຫ້ມີພົມວິຫານຕໍ່ກັນ ມີຄວາມເມດຕາເກີດຂຶ້ນ ປາດຖະໜາດີຕໍ່ກັນເກີດຂຶ້ນຢູ່ເລື້ອຍໆ ມີຄວາມກະລຸນາ ເຫັນອົກເຫັນໃຈກັນ ເວລາໝູ່ລຳບາກ ເວລາໝູ່ທຸກກາຍທຸກໃຈມາ ເຮັດຄວາມກະລຸນາໃຫ້ເກີດຂຶ້ນເລື້ອຍໆ ມີມຸທິຕາ ຍິນດີພໍໃຈເມື່ອຄົນອື່ນໄດ້ດີມີສຸກ ໄດ້ລາບສັກກາລະ ໄດ້ຄຳສັນລະເສີນເຍີນຍໍຕ່າງໆ ໃຫ້ເຮົາຍິນດີພໍໃຈເນາະ ແລະ ບາງຄັ້ງບາງຄາວ ເຂົາຈະເຮັດຖືກໃຈ ຫຼື ບໍ່ຖືກໃຈແດ່ກໍຕາມ ກໍຕ້ອງມີຄວາມວາງໃຈເປັນກາງ ເປັນອຸເບກຂາແດ່. ຄັນທຳສີ່ປະການນີ້ມີຢູ່ ເຮົາຈະຮັກຈະແພງກັນດີເດ້ແມ່ຕູ້ເດີ. ຈະຮັກຈະແພງ ຈະລຶ້ງຈະແກ່ນກັນ ຈະຊ່ວຍເຫຼືອເກື້ອກູນກັນ ຈະເປັນຍິ່ງກວ່າຍາດຕິພີ່ນ້ອງອີກ. ຄັນເມດຕາ ກະລຸນາ ມຸທິຕາ ອຸເບກຂາ ເປັນຕົ້ນນີ້ບໍ່ມີໃນກັນແລ້ວນີ້ນະ ຢູ່ນຳກັນກໍເໝືອນກັບເປັນຄົນອື່ນເລີຍຕຸ. ມາຢູ່ນຳກັນຊຸມື້ກໍເໝືອນກັບຈະເປັນຄົນອື່ນຄົນໄກ. ອັນນີ້ກໍຝາກເອົາໄວ້ຈັ່ງນີ້ເດີ. ເຮົາຢາກໃຫ້ຮັກແພງ ໃຫ້ລຶ້ງແກ່ນກັນ ເຮົາກໍຕ້ອງຄຸ້ນເຄີຍກັນ ມີທຳມະເດ້. ບໍ່ແມ່ນຄຸ້ນເຄີຍແບບບໍ່ມີທຳມະເດ້ແມ່ຕູ້. ຄຸ້ນເຄີຍແບບບໍ່ມີທຳມະທີ່ເອີ້ນວ່າເພື່ອນກິນ ເຂົາວ່າ. ຄັນຍາມກິນລະຄຸ້ນເຄີຍ ຍາມໄດ້ ຍາມດີ ຍາມມີສຸກລະຄຸ້ນເຄີຍ ຍາມຕົກທຸກໄດ້ຍາກມາລະ ບາຍບາຍ ທາງໃຜທາງມັນ See you again ຢູ່ນີ້ບໍ່ໄດ້ເດ້ເນາະ ພໍ້ກັນເທື່ອໜ້າເດີ້ ນີ້ບໍ່ໄດ້ເດ້ນີ້. ເຮົາກໍຕ້ອງໄດ້ມີທຳຕໍ່ກັນ. ສ່ວນຂໍ້ສຸດທ້າຍເດ້ລະ ນິບພານັງປະລະມັງສຸຂັງ ນິບພານເປັນສຸກຢ່າງຍິ່ງ. ສຸກອື່ນໃດຈະມີຫຼາຍກວ່ານິບພານ ບໍ່ມີຕຸ. ແມ້ແຕ່ຄວາມມັກນ້ອຍສັນໂດດນີ້ນະ ມັນເປັນເຫດໃຫ້ສະມະນະມີຄວາມສຸກແລ້ວກໍຕາມ. ແມ້ແຕ່ຄວາມບໍ່ມີໂລກ ມັນເປັນເຫດໃຫ້ທຸກຄົນມີຄວາມສຸກແລ້ວກໍຕາມ, ແຕ່ວ່າຍັງບໍ່ບັນລຸມັກຜົນນິບພານຕາບໃດ, ມັນກໍຈະພາເຮົາກັບໄປທຸກຢູ່ອີກ, ບໍ່ມີມື້ຈົບມື້ສິ້ນ. ມີສຸຂະພາບພະລານາໄມດີ, ຕົກນະລົກໝົກໄໝ້ໄດ້ບໍ່ແມ່ຕູ້? ຮະ? ຕົກນະລົກໝົກໄໝ້ໄດ້. ມີຄວາມມັກນ້ອຍສັນໂດດ, ແຕ່ຍັງຄິດບໍ່ດີ, ເວົ້າບໍ່ດີ, ເຮັດບໍ່ດີຢູ່, ຍັງຕົກນະລົກໄດ້ບໍ່? ໄດ້ຢູ່ເດ້. ມີຄົນຄຸ້ນເຄີຍລຶ້ງແກ່ນຫຼາຍ, ຮັກແພງກັນຫຼາຍ, ຕົກນະລົກໄດ້ບໍ່? ພໍ່ແມ່ອອກວ່າ ໄດ້ຄືເກົ່າ. ແຕ່ບຸກຄົນຜູ້ບັນລຸມັກຜົນນິບພານແລ້ວ ບໍ່ຕ້ອງຕົກນະລົກອີກແລ້ວ. ທຸກປານໃດກໍບໍ່ຕົກນະລົກອີກແລ້ວ. ເຖິງຈະລຳບາກ, ມີໂລກໄພໄຂ້ເຈັບຫຼາຍປານໃດກໍບໍ່ຕົກນະລົກອີກແລ້ວ. ບໍ່ມີຊັບສົມບັດຈັກໜ້ອຍເລີຍກໍບໍ່ຕົກນະລົກອີກແລ້ວ. ບໍ່ມີຍາຕິກາວົງສາມາຫ້ອມມາລ້ອມເລີຍກໍບໍ່ຕົກນະລົກອີກແລ້ວແມ່ຕູ້. ເພາະເຫດໃດ? ເພາະນິບພານເປັນທຳທີ່ຮອງຮັບບໍ່ໃຫ້ຜູ້ປະພຶດທຳໃຫ້ເຂົ້າເຖິງນະລົກໄດ້, ເຂົ້າເຖິງອະບາຍໄດ້. ນິບພານຈຶ່ງເປັນເປົ້າໝາຍສູງສຸດຂອງຄົນພຸດ, ຂອງພຸດທະສາສະນິກະຊົນ. ພວກເຮົາໝົດທຸກຄົນນີ້ນະ ກໍເລີຍນ້ອມໃຈໄປຫາພະນິບພານ, ຕ້ອງການບັນລຸມັກຜົນນິບພານ. ພຸດທະສາສະນິກະຊົນນີ້ຕ້ອງມີຄວາມປາດຖະໜາພະນິບພານເດ້. ຄັນຢາກໄດ້ແຄ່ລາບສັກກາລະ, ຄຳສັນລະເສີນເຍີນຍໍ, ຢາກມີແຄ່ຄົນຮັກຄົນແພງຄົນລຶ້ງຄອນແກ່ນສ່ຳນີ້, ອັນນີ້ບໍ່ແມ່ນເປົ້າໝາຍຂອງພຸດທະສາສະໜາຢ່າງແທ້ຈິງ. ແຕ່ດີບໍ່ລະ? ມີຄົນຮັກຄົນແພງນີ້ຕຸ ດີ. ແຕ່ວ່າຫາກໃຈບໍ່ດີກໍໄປນະລົກຄືເກົ່າ. ເຮົາກໍເລີຍຕ້ອງພະຍາຍາມໃຊ້ສິ່ງທີ່ເຮົາມີ, ສິ່ງທີ່ເຮົາໄດ້, ສິ່ງທີ່ເຮົາເປັນໃນປັດຈຸບັນນີ້ນະ ໃຫ້ມັນເປັນຖານ, ເປັນຖານ, ເປັນບັນໄດໄຕ່ເຕົ້າໃຫ້ເຖິງພະນິບພານໃນທີ່ສຸດ. ເພາະນິບພານເປັນສຸກຢ່າງຍິ່ງ, ດັບສັງຂານ. ເຮົາບໍ່ຕ້ອງມາທຸກອີກແລ້ວໃນສັງສາລະວັດນີ້, ບໍ່ຕ້ອງວຽນເກີດວຽນຕາຍ. ເຖິງວ່າຍັງບໍ່ທັນບັນລຸເປັນພະອະລະຫັນເທື່ອ, ແຕ່ໄດ້ບັນລຸໂສດາບັນແລ້ວນີ້ນະ, ກໍບໍ່ຕ້ອງມາວຽນເກີດວຽນຕາຍອີກຫຼາຍອີກດົນອີກແລ້ວ, ຢ່າງຫຼາຍກໍເຈັດຊາດ. ບັນລຸນິບພານເທື່ອທີສອງ, ສະກະທາຄາມີມັກເກີດຂຶ້ນ, ກະບໍ່ຕ້ອງກັບມາເກີດຫຼາຍເທື່ອອີກແລ້ວ, ມາເທື່ອດຽວແລ້ວກະປະລິນິບພານໄປ. ຄັນເປັນພະອະນາຄາມີກະບໍ່ຕ້ອງກັບມາແລ້ວ, ໄປເກີດໃນພົມມະໂລກແລ້ວກະປະລິນິບພານໄປ. ສ່ວນບຸກຄົນໃດມີບຸນຍາບາລະມີສັ່ງສົມມາດີ, ອິນຊີແກ່ຮອບ, ໄດ້ທຳມະທີ່ເໝາະສົມ, ປະຕິບັດທຳໃຫ້ສົມຄວນແກ່ທຳ, ບັນລຸມັກຜົນນິບພານ, ບັນລຸເປັນພະອະລະຫັນໄປແລ້ວ, ກະບໍ່ຕ້ອງມາວຽນຕາຍວຽນເກີດອີກ, ກະມີແຕ່ຄວາມສຸກໂດຍສ່ວນດຽວ. ສະນັ້ນເນາະ, ເກີດກໍຍັງມີທຸກ, ມີຕາກໍຍັງທຸກຍ້ອນຕາ, ແມ່ນບໍ່? ມີດັງກໍຍັງທຸກຍ້ອນດັງ, ມີຫູກໍທຸກຍ້ອນຫູ, ມີປາກມີທ້ອງນີ້ກໍທຸກຍ້ອນປາກຍ້ອນທ້ອງນີ້ແຫຼະ, ມີຄອບມີຄົວກໍທຸກຍ້ອນຄອບຍ້ອນຄົວນີ້ແຫຼະແມ່ຕູ້ເອີຍ. ມີຮ່າງກາຍນີ້ຢູ່ກໍທຸກຍ້ອນຮ່າງກາຍນີ້, ບໍ່ມີທີ່ສິ້ນສຸດຈັກເທື່ອ. ເພາະສະນັ້ນພວກເຮົາກໍເລີຍຕ້ອງຈະເລີນກຸສົນອັນເປັນເບື້ອງຕົ້ນ ເພື່ອໃຫ້ສົມຄວນແກ່ທຳເບື້ອງປາຍ. ເພິ່ນເອີ້ນການຈະເລີນກຸສົນນີ້ວ່າ ທຳມານຸທຳມະປະຕິປະຕິ ເນາະ, ປະຕິບັດທຳເບື້ອງຕົ້ນໃຫ້ສົມຄວນແກ່ທຳເບື້ອງປາຍ. ເມື່ອທຳເບື້ອງປາຍທີ່ເຮົາຕ້ອງການຄືພະນິບພານ, ເຮົາກໍຕ້ອງປະພຶດປະຕິບັດທຳເບື້ອງຕົ້ນໃຫ້ສົມຄວນແກ່ທຳເບື້ອງປາຍນັ້ນ, ກໍເລີ່ມຈາກທານ, ສີນ, ພາວະນານີ້ແຫຼະ. ທຳເບື້ອງປາຍຄືພະນິບພານ ມັນຈຶ່ງຈະປາກົດໄດ້ເນາະ. ອັນນີ້ເປັນຄາຖາທີ່ພະພຸດທະເຈົ້າຕັດເອົາໄວ້ ອະໂລຄະຍາປະລະມາລາພາ ສັນຕຸດຖິປະລະມັງທະນັງ ວິດສາສະປະລະມາຍາຕີ ນິບພານັງປະລະມັງສຸຂັງ. ຄວາມບໍ່ມີໂລກເປັນລາບຢ່າງຍິ່ງ, ຄວາມສັນໂດດມັກນ້ອຍພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ເປັນຊັບຢ່າງຍິ່ງ, ຄວາມຄຸ້ນເຄີຍລຶ້ງແກ່ນເປັນຍາດຢ່າງຍິ່ງ ແລະ ນິບພານເປັນສຸກຢ່າງຍິ່ງ. ການນຳທຳມະເລັກນ້ອຍມາເວົ້າມາກ່າວໃນຊ່ວງພາກເຊົ້າຂອງມື້ນີ້ ຂໍຈົບການກ່າວທຳມະລົງພຽງເທົ່ານີ້ກ່ອນ. ຂໍອະນຸໂມທະນາບຸນນຳຄູບາອາຈານຍາດໂຍມໝົດສູ່ຜູ້ສູ່ຄົນ. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງເປັນຜູ້ບໍ່ມີໂລກໄພ ມີໃຈຍິນດີພໍໃຈໃນສິ່ງທີ່ມີທີ່ໄດ້ ປະກອບດ້ວຍຄວາມສັນໂດດ ຈົ່ງເປັນຜູ້ຄຸ້ນເຄີຍກັນດ້ວຍອຳນາດແຫ່ງທຳ ມີເມດຕາເປັນຕົ້ນ. ສຸດທ້າຍແລ້ວກໍຂໍໃຫ້ທຸກທ່ານຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.